ໂຕ ອາກາດຄືຮ້ອນແທ້ບັດນີ້ຮະ. ອັນໃດ? ຖ້າຈະເຂົ້າໄປໃຊ້ໜ້າຫ້ອງໃສ່ແລ້ວ ບາງງວດນີ້ລະຖາມກັບບໍ່ປາກ ປ່ຽນນີ້ແລ້ວ ແລ້ວກະໄຟມັນມາບໍ່ສະໝ່ຳສະເໝີພີ່ນ້ອງ ແລ້ວກະໄປຊື້ເບຣກເກີມາໃໝ່ ໄຟມັນບໍ່ມາສະໝ່ຳສະເໝີ. ປ່ຽນຮຽບຮ້ອຍແລ້ວກະມາຢູ່ ແຕ່ມັນໄຟບໍ່ສະໝ່ຳສະເໝີ ກໍເລີຍປ່ຽນໄປຊື້ເບຣກເກີມາໃໝ່. ສະບາຍດີ ຍາມຊິຢາກຊິຊ່ວຍຈັກໜ້ອຍພີ່ນ້ອງ ມາຢູ່ທີ່ເຮືອນເອື້ອຍວັນຕາຄືເກົ່າພີ່ນ້ອງ ມາສ້ອມໄດໃຫ້ເພິ່ນ. ມັນຈັກຫ້າຈັກສິບນີ້ແຫຼະ ມັນຈະໄດ້ມາແບບນີ້ນະ ເຈົ້າ ໂອ້ຍ ເວົ້າ ໃຊ້ໄດ້ແຮງຢ້ານ ຊື້ມາປ່ຽນໃໝ່ ໃຫ້ມັນໄດ້ເດີ ຕາເປ້ຍ. ເອົາໄດ້ບໍ່ໄດ້ ມັນບໍ່ໄດ້ຂຶ້ນນຳຂ້ອຍເດ້. ອ້າວ ເວົ້າ ຂຶ້ນນຳເບຣກເກີນີ້ເດ້. ບໍ່ ເອົາ ຊື້ມາປ່ຽນໃຫ້ໃໝ່ກໍຊິບໍ່ໄດ້ ບໍ່ໄດ້ລະຫວາ. ເຈົ້າໄປຈັບປູບຢູ່ເນາະ ຄືວ່າມັນ ໄຟເອເລັກໂທຣນິກແລ້ວຂ້ອຍ ໄຟເອເລັກໂທຣນິກອັນຕະລາຍເດ້. ມັນທາງທີ່ດິນ ອັນໄຟຟ້າມັນເຂົ້າມານະ ບໍ່ໄດ້ເລີຍນະ ມັນບໍ່ຕັດຈັກເທື່ອ. ໂອ້ ກຳລັງ ດຽວເບິ່ງດອກໄຟເດີ ເບິ່ງດອກໄຟເດີ. ເອົາ ຮອດພີ້ແລ້ວບໍ່? ເບິ່ງບໍ່? ບໍ່ນະ ເປີດດູ ເບຣກເກີນີ້ ເບິ່ງພາຍໃນເບຣກເກີ. ອັນນັ້ນກໍບໍ່ຮູ້ເປັນດອກໄຟ. ເອີ ຮຸ່ງມາແລ້ວນະ. ດອກໄຟຕາຍ. ດອກມັນອັນແລ້ວ ມັນໄຟກ່ຽວມື້ນັ້ນ ມັນຕາຍແລ້ວ. ຂ້ອຍຕໍ່ໃຫ້ ຢ້ານວ່າມັນບໍ່ຕາຍ. ເອີ ມັນຕາຍແລ້ວ ຄືເປັນນັ້ນ ຢ້ານມັນຊັອດ ແລ້ວຂ້ອຍຕໍ່ ເປີດລອງເບິ່ງບໍ່? ເອີ ເປີດລອງເບິ່ງບັດນີ້ຮະ. ໂຢ ມັນກໍເປັນນັ້ນຕະເວຍ. ເອົາເບິ່ງດູນະ ງັບ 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 ງັບດູຮະ. ມັນຄືອອກ ບໍ່ແໜ້ນບໍ່ຈັກ ເມື່ອກີ້ນີ້ຄືບຶ້ນນ້ຳອອກແລ້ວ. ມັນອອກແອກອອກແອກແທ້ໆນະ. ມັນແພ້ຕົວໃດວະ ມັນຂີ້ຄ້ານນຳ. ເບິ່ງໄຟພີ່ນ້ອງ ຕໍ່ຢ່າງຮຽບຮ້ອຍແລ້ວຄັບ. ບໍ່ ຕົວຕະບິດນ້ຳອອກນະ ກໍຊິ ອອກແຕ່ຕະບິດຮະ. ເຂົາບໍ່ອອກແລ້ວບໍ່ໄດ້ມີບັນຫານະ. ເອົາເບິ່ງດູບາດນີ້. ຮະ ງັບ ງັບ ມອດ. ມັນແຮງແຕ່ຕະບິດເນາະ. ມັນເປັນແນວໃດບໍ່ ການອອກໂຕມັນ. ມັນແຮງແຕ່ຕະບິດ. ເອົາລອງເບິ່ງດູ ອີກບາດໜຶ່ງ. ຮະ ມອດ ມອດ. ເປັນໄງຕະບິດ? ໂອ້ຍ ບັດອອກໂຕບັດຕະບິດແລ້ວ ມັນນັ້ນແພ້ໂລດ ອະລິພັດຕີກັບແຮງແລ້ວ. ເອົາຊື້ໃໝ່ບໍ່ໄດ້ໄປເລີຍ. ອັນໃດ? ໄດນີ້ລະ. ໂອ້ ຊື້ໄດ້ແຕ່ 2 ປີປາຍເລີຍເດ້. ໂອ້ ໂອ້ ມັນຕາຍນີ້ແຫຼະ. ໂອ້ ເອົາງ່າຍຄືໃຫ້ຊື້ໃໝ່. ບໍ່ແລ້ວ ກໍຊຸມວ່າມັນຕາຍ ຊື້ໃໝ່ໃຫ້ລາວບໍ່ເນາະ. ເປີດດູ. ເປີດດູ. ມັນເປັນນຳຕົວໄປຄິດເທົ່າກັນ. ນີ້ໆ ມັນຄອນ ມັນຄອນ ຄອນ. ເກັບຄອນອັນຫຼອດອັນນັ້ນນະ ຂ້ອຍຊິຂຽນໄປຊະ. ເບິ່ງນ້ຳຄືອອກຄ່ອຍວ່າຕະເວຍ. ປັບອາກາດມັນ ເບິ່ງດູ. ວ່າຊ່ຳນີ້ ແຮງຢູ່ບໍ່ນ້ຳແຕ່ລະເທື່ອເອື້ອຍ? ໄດ້ ນີ້ເຮົາເບິ່ງນະ. ຮະ? ບໍ່ປ່ອຍອາກາດໂພດໄປແທ້ ບໍ່ ຄົນບໍ່ໄດ້ເບິ່ງນະ. ປັບ ຂ້ອຍປັບອາກາດລອງເບິ່ງຊ່ຳນີ້ກ່ອນ. ຂ້ອຍປ່ອຍອາກາດແຮງໂພດ. ໄມ້ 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 ໄປ ໄປ ເຈົ້າປ່ອຍ. ປ່ອຍແລ້ວ ຊ່ຳນີ້ແລ້ວ ຟັງສຽງໄດພຸ້ນແຫຼະ. ເອີ ຄັນໄດ້ມັນກໍຕາຍຄືວັນນີ້. ເຮົາວ່າມັນເປັນນ້ຳໄດແນ່ເນາະ. ການອອກໂຕມັນແຮງກວ່າມັນ ມັນແພ້ຫຼອດ ຫຼອດຈົນຫາບໍ່ເຫຼືອນັ້ນແຫຼະ ຄັນຕີກັບໄດ້ນີ້ນະ. ເຫັນບໍ່ ບໍ່ເຫັນບໍ່ ມັນທຸບປັບໂລດນີ້. ມັນຊິໄດ້ຊ່ຳນີ້ເນາະ. ບໍ່ ມັນເປັນລົດປັບອາກາດພ້ອມ ເຮົາບໍ່ໄດ້ໃຊ້ສອງສາມມື້ນະ. ບໍ່ຖືກກະຈາວແລ້ວໄດ້ ໄດອັນນີ້ຂ້ອຍແຄະຄືຫຍັງນີ້ ກົວເຮົາລົດຈັກ ລົດຈັກຍັງບໍ່ແມ່ນ ລົມຄົນຕວດໆ ຍັງໄປໄດ້ ໝໍນີ້ຜິວໜ້ອຍໜຶ່ງກໍບໍ່ໄດ້. ບໍ່ ເອົາວ່າຄືມັນຜິວບໍ່ວ່າ. ບໍ່ ເຮົາປ່ອຍອາກາດອອກແຮງເດ້. ຊື້ມາສາມໂຕເດ້ພີ່ນ້ອງ. ບໍ່ ໂຕເກົ່ານີ້ແຫຼະ. ສາມໂຕຊື້ມາໃໝ່ເບິດ ສີດຳເບິດ ມີແຕ່ລຸ້ນ 20 ເບິດ ແຕ່ກ່ອນເປັນ 18 ແຕ່ກ່ອນ. ມາຢູ່ນ້ຳແຕ່ມາຄ່ອຍ. ບີບ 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 ບີບດ້ວຍນະ ບີບ ບີບ ຫົວມັນຫະ. ມີແຕ່ໄດ້ແຕ່ຊ່ຳນີ້ບັດນີ້ຫະ. ຫາກແຮງບໍ່ ແຕ່ກ່ອນກໍແຮງບໍ່? ແຮງບໍ່? ແຮງກວ່ານີ້. ກໍຈະໃຫ້ເອົາອັນນີ້ແລ້ວມັນໄດ້ປ່ຽນມາຊ່ວງພາຍໃນພຸ້ນ. ພັດນ້ຳ ພວກນ້ຳພຸ້ນ ມັນເຊີມັນ. ອໍ ມັນຜິວມັນຫຍັງບໍ່? ບໍ່ ມັນເລີຍ ມັນແຂງເດ້. ອໍ ໄປປັບອາກາດໃຫ້ມັນຊ້ຳຊື່. ຈະໃຫ້ໄດ້ປ້ຳນີ້ແລ້ວມັນຈະບໍ່ແພ້ໃດ ໄດ້ສຽງງຽບເທົ່າໃດໃຫ້ມັນແຮງອັນນັ້ນ. ເຮົາມອດແລ້ວມັນຕ້ອງຕັດຕາມປົກກະຕິນີ້ນະ ເບິ່ງເດ້. ເຫັນບໍ່ນະ ມັນມີບ່ອນຜິວ ເຫັນບໍ່? ມັນຕ້ອງຕັດແຕບໆ ແຕບໆ ໂລດ. ອັນນີ້ກໍບໍ່ແໜ້ນ ບໍ່ຜິວ ອັນນີ້ກໍດີ ໂອ້ຍ ຕົວນີ້ກໍຜິວ ນີ້ກໍຜິວ ເຫັນບໍ່ນະ? ມັນຕ້ອງມີບ່ອນຜິວ ກໍເພາະມັນຈະບໍ່ແຮງ. ອັນນີ້ຫັ້ນຜິວ ເຫັນບໍ່? ອາກາດນີ້ ຂ້ອຍອັດເອງ ນີ້ ມັນຄົງຈຳນີ້ເດ້ ເດີ ນີ້ມັນຕ້ອງຕັດ ຫາ ຍ້າຍຫຍັງເບຣກເກີ ແຕ່ເຂົາຈະຮ້ອງເບຣກ ຜິວອີ່ຫຼີນະ ອອກເລີຍເດ້ ມັນຈະຄ່ອຍສະແດງ ນ້ຳໄຫຼຢູ່ ໄດ້ໝົດຕົວນີ້ ຢາງໄດ້ທີ່ນີ້ກໍເອົາເນາະ. ເອົາ ບໍ່ເອົາກໍຈະປ່ຽນເປັນເຄິ່ງ. ໂອ້ຍ ຢ່າດອກ ເພາະເຮົາບໍ່ໄດ້ໃຊ້ນ້ຳຫຼາຍເນາະເອີຍເນາະ ແບບພໍໄດ້ອາບຄືວ່າອັນ ຢ່າແລ້ວ ກໍບໍ່ໃຊ້ແລ້ວ ກາວຫາປາໄວ້ນີ້ແຫຼະ. ໄດ້ແຕ່ໂຕນີ້ພີ່ນ້ອງ. ເອົາລະ ຊ່ຳນີ້ກໍໄດ້ຢູ່ດອກ ຊ່ຳນີ້ກໍເນາະ. ໄດມັນຜິວ ມັນເກົ່າແຫຼະ ມີແຕ່ ໂອເຄແລ້ວ ຊື້ມາ ມີແຕ່ເອົາຄືນບາດນີ້ ເອົາເມືອໄວ້ສອງອັນ ເອົາເມືອໄວ້ ເພາະວ່າຊື້ມາສາມອັນ ອັນລະ 60 ສາມອັນກໍ 180,000 ໃບພັດລົມນຳ ໄດ້ 200,000. ພີ່ນ້ອງເອີຍ ເພິ່ນກະ ນ້ຳບໍ່ຈັກແຮງເອີຍເນາະ. ໂອ້ ດຽວເພິ່ນມາເອົາກະແຈຫຍັງມາເຮັດໃໝ່ ນ້ຳບໍ່ຈັກແຮງ ມັນຮ້ອນ ມັນຮ້ອນ ຢ້ານສາຍໄຟມັນຈຸກັນ ມັນຮ້ອນ. ວ່າຊິໃຫ້ມັນດັງ ດັງ ດັງຄັກໆ. ດາດາ ມາພີ້ລະ ມາພີ້ ພີ້. ໂອ້ ແນ່ ໂອ້ ອັນນັ້ນບໍ່ ເມື່ອຄືນນີ້ບໍ່ໄດ້ຄຸຍກັບລຸງ ເມື່ອຄືນນີ້? ບໍ່ໄດ້ຄຸຍບໍ່? ຜ່າດັງ ຜ່າດັງ. ໂດຍ ຜ່າດັງແຕກຕຶ້ມໆ ແຕກຕຶ້ມໆ ໃນບ້ານ ແລ້ວກໍຝົນຕົກບ້ານ. ຕິດໂທລະສັບເລີຍ. ເຮົາກໍຄຸຍຢູ່ ຄຸຍກັບລາວຢູ່ຄືນນີ້ ເພິ່ນວ່າໄປເບິ່ງໃຫ້ເດີ ເພິ່ນວ່າ. ໂອ້ ເຮົາຮັບປາກວ່າຊິມາເບິ່ງຢູ່ແລ້ວເນາະ ກໍຕ້ອງເບິ່ງຈົນມັນໄດ້ພຸ້ນແຫຼະ. ຖ້າມັນບໍ່ໄດ້ກໍວ່າໄປໃໝ່ ຖ້າມັນບໍ່ໄດ້ ຢ້ານໄດມັນຫັກ ເພາະວ່າມັນເປັນໄດຢູ່ແລ້ວແຫຼະ ໄດມັນມີບັນຫາ ຫັກໃສ່ກ້ອນຟອກກ້ອນໄຟກໍໄດ້ຢູ່ ແຕ່ມັນຄອຍບາດນີ້ ມັນຄອຍມັນຫຍັງຫັ້ນນະ ເຮົາຢ້ານທອງແດ່ ຢ້ານທອງ ຂອງປ້າກາຍນັ້ນນະບໍ່ ຈົນໄດ້ຊື້ໃໝ່. ມັນໃຊ້ໄດ້ບໍ່ໄດ້ດົນໃດ 2-3 ປີມັນກໍ 3 ປີຖືວ່າດີແລ້ວ. ບາງຄົນຊື້ ແຕ່ເຮືອນຫຼັງນີ້ນະ ບາງຄົນຊື້ມາໄດ້ແຕ່ 2 ເດືອນ 3 ເດືອນກໍຕາຍກໍມີເດ້ ບາງຄົນນະ ແມ່ນເວົ້າເດ້. ແມ່ນ ອັນນີ້ຍັງດີຢູ່ ຍັງຮອດປີ 2 ປີ ຍັງເຫິງ. ຕັ້ງແຕ່ຊື້ມາເຮັດເຮືອນຫຼັງນີ້. ອັນນີ້ໃນເຮືອນເຮົາຍັງຖິ້ມເລີຍ ມີແຕ່ໃສ່ ຍັງວ່າໄດຈະຫຼວດໃສ່ບັດນີ້ ໃສ່ໄດຈະຫຼວດເນາະ. ໄດປຸ້ມເລີຍ ໄດປຸ້ມລົງໄດ້ບໍ່ເລິກນ້ຳເອີຍ. 5 ເມັດ. ແຮງຂະໜາດໃດ ໄດປຸ້ມ ສະຕາດໆຂຶ້ນເລີຍ ໄດປຸ້ມ ແຮງຫັ້ນ. ແບບເຂົາຄວານໃຫ້ບໍ່ເລິກ ເນາະ. ເຂົາຄວານໄດ້ແຕ່ 5 ເມັດ. ອັນນີ້ບໍ່ ລົງນ້ຳ ລົງໄດ້ແຕ່ 5 ເມັດ. ບາດນີ້ຊ່າງແກ້ວເພິ່ນແຫຼະ ເອົາໄດບົກມາໃສ່ເລີຍ. ມັນລະໄດນ້ຳຂຶ້ນໄດ້ຕະຫຼອດ ມັນເປັ່ງນ້ຳໃສ່ເຮືອນ. ຄົງບໍ່ກ້ານັ້ນ ໜ້ອຍແປງ ໜ້ອຍແປງ. ໂຍ ແປງ ສຸດທ້າຍຈົນໄດ້ຊື້ໃໝ່ມາໃສ່ລາວກະ ມັນບໍ່ຄ່ອຍດີ ສ່ວນຫຼາຍມັນຈະເປັນຂອງຈີນ ເປັນຂອງຈີນຂອງຫຍັງ ວ່າມີແຕ່ຂອງຈີນດອກ ເຂົາມາຂາຍຫະ ສ່ວນຫຼາຍເປັນຂອງຈີນເບິດ. ດວງດີກໍຖືກຂອງດີ ຖືກຂອງດີກໍດີໄປ ວ່າແລ້ວກໍໄດ້. ມື້ນີ້ກໍມາສ້ອມໄດໃຫ້ເອື້ອຍເພິ່ນ ແລ້ວກໍລຸງເພິ່ນຝາກເງິນມາໃຫ້ ໂດຍ ໃຫ້ຊື້ເກີບໃຫ້ນ້ອງດ້າ. ບໍ່ຮູ້ວ່າດ້າຊິເອົາເງິນຊື້ຫຼືບໍ່ເກີບນີ້ດ້າ ເອົາບໍ່? ເງິນໂຕນັ້ນມັນບໍ່ພໍ ມັນບໍ່ພໍ ໂອ້ ມັນບໍ່ພໍ ຊື້ຂະໜົມກິນ ບໍ່ ຊື້ຂະໜົມກິນ. ມາພີ້ ພີ້ ພີ້ ມາພີ້ ມາພີ້ ເສຍເງິນໃຫ້ນີ້ ຊິເອົາໃຫ້ເພີ່ມນີ້ຮະ. ອ້າຍເພິ່ນມາຫຼິ້ນ ອ້າຍເອົາເງິນໃຫ້ 20,000 ອ້າຍຢາກໄດ້ເກີບ ບໍ່? ດຽວເອົາເງິນໃຫ້ເອື້ອຍເພິ່ນກ່ອນ. ຂຽວໃຫ້ແມ່ເອົາຕື່ມໃຫ້ ແມ່ເວົ້າແມ່ບໍ່ມີ ໂອ້ ມັນບໍ່ຕື່ມເດ້. ແມ່ບໍ່ມີເງິນຕື່ມ ແມ່ຊິເອົາເງິນໃສມາຕື່ມໃຫ້ວະ. ນັບກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 ເຮົາຈົກອອກຊື້ອັນນັ້ນ ຄືນຄືເກົ່າ ຊື້ເມື່ອກີ້ນີ້ແຫຼະ ຮ້ອງຫຍັງວະ ໄດໂບ້ ເພິ່ນຝາກມາໃຫ້ ນີ້ຜູ້ໃຫຍ່ເພິ່ນຝາກມາໃຫ້ພີ່ນ້ອງ ມາໃຫ້ທາງເອື້ອຍວັນຕາເພິ່ນ ທາງລຸງໃຈດີເພິ່ນເນາະ ເພິ່ນຝາກມາໃຫ້ 2 ລ້ານພີ່ນ້ອງ ມາຮອດເຮືອນຮອດຊານເພິ່ນແລ້ວ ຮອດເຮືອນຮອດຊານແລ້ວກໍຮອດນ້ອງດ້າ ໃຫ້ນ້ອງດ້າ 10,000 ພໍເດີ ຊື້ເກີບໂຕເດີ ບໍ່ລະ ພໍແລ້ວວ່າ 10,000 ເນາະ. ແນ່ 10,000 ຮອດແລ້ວລຸງນີ້ ຮັບຮຽບຮ້ອຍເດີບັດນີ້ ໂອ້ ເງິນຮອດເອື້ອຍວັນຕາເພິ່ນ ເພິ່ນກໍຝາກມາໃຫ້ໃຊ້ໃຫ້ສອຍຫັ້ນແຫຼະ. ກໍຂໍຂອບຄຸນຂອບຄຸນພໍ່ຫຼາຍໆ ທີ່ພໍ່ຍັງອຸ້ມຊູຊ່ອຍເຫຼືອລູກເຕົ້າຢູ່ ກໍຂໍໃຫ້ພໍ່ຄິດສິ່ງໃດຂໍສົມໃຈປາດຖະໜາ ຂໍໃຫ້ພໍ່ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສົມໃຈປາດຖະໜາ ຂໍໃຫ້ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ. ຂອບຄຸນຂອບຄຸນພໍ່ຫຼາຍໆ ທີ່ພໍ່ອຸ້ມຊູຊ່ອຍເຫຼືອ ທີ່ພໍ່ຝາກເງິນຝາກຄຳໃຫ້ລູກໃຊ້ລູກສອຍ ກະແປງໄດນ້ຳໄດໃນ ລູກກໍຂໍໃຫ້ພໍ່ຢູ່ດີມີແຮງເດີ ສາທຸ. ໂດຍ ໃຫ້ສ້າງເມື່ອກີ້ນີ້ກໍ 70,000 ເພິ່ນວ່າ ດຽວຊິມາເຮັດໃຫ້ໃໝ່ ມັນບໍ່ຢາກແຮງ ມັນໄຟມັນຢາກອັນໃດ ມັນບໍ່ຢາກແຮງ ເຮັດໃຫ້ໃໝ່ ເພິ່ນຊິມາເຮັດໃຫ້ໃໝ່. ຂອບຄຸນ ຂອບຄຸນ ພໍ່ຊື້ ເວົ້າໄດ້ໄໝ? ມາຊື້ເກີບ ເວົ້າເປັນໄດ້ໄໝ? ໂອ້ ແລ້ວແຫຼະບາດນີ້. ຂອບຄຸນ ຂອບຄຸນພໍ່ເດີແມ່ ຂອບຄຸນ ຂອບຄຸນພໍ່ເດີ. ເປັນລົມໂພໃສ່ລູກໃຫ້ເຕົ້າຕໍ່ໄປເດີພໍ່ເດີ. ເວົ້າໄດ້ໄໝ? ເວົ້າບໍ່ອອກ. ເອົາອອກ ບໍ່ເປັນຫຍັງດອກເອື້ອຍ ຈັ່ງໃດກະ ດຽວເບິ່ງໄປກ່ອນເນາະ ອັນໃດວ່າມັນເປັນຈັ່ງໃດ ຫາກນ້ຳຂຶ້ນແລ້ວພວກນັ້ນ ບັດເປີດອີກ ບັດສອງບັດສາມ ບັດ ຄ້າງເລີຍ ອຶ້ງໆຢູ່ ໂອ້ຍ ສົງໄສມັນຜິວມັນຫຍັງຈັກຢ່າງນະ ດຽວກັບໄປເອົາເຄື່ອງມືເຄື່ອງຫຍັງກ່ອນມາເຮັດໃຫ້ໃໝ່. ໂດຍ. ດຽວຊິ ອັນນັ້ນດອກ ດຽວຊິມາເບິ່ງໃໝ່ດອກ. ມື້ນີ້ກະມາຮອດເຮືອນຮອດຊານເພິ່ນ ກັບເອື້ອຍວັນຕາເພິ່ນກະ ທາງລຸງເພິ່ນກະຝາກເງິນມາໃຫ້ ເບົາມານມາໃຫ້ ເອື້ອຍເພິ່ນກະຮຽບຮ້ອຍແລ້ວ ຮອດເຮືອນເພິ່ນຮຽບຮ້ອຍແລ້ວເດີລຸງເດີ. ໂດຍ. ນີ້ມາຮອດມາເຖິງເອື້ອຍເພິ່ນຮຽບຮ້ອຍ ໄດ້ແລ້ວພໍ່ເອີຍ ໄດ້ແລ້ວນີ້ ນີ້ເງິນເພິ່ນໃຫ້ຮຽບຮ້ອຍແລ້ວນະ. ເບິ່ງເອື້ອຍເອົາມາໂຊດູຫາ ໂຊດູ ໂອ້ໂຕ ເງິນ 2 ລ້ານ ມີແຕ່ໃບ 50. ໂດຍ. ຫຼາຍເຕີບເດ້ນີ້ຫະ. ນີ້ຮອດເຖິງແລ້ວນີ້ ນີ້ ເງິນລົງດຽວນີ້ເອື້ອຍເອີຍ. ໂດຍ. ລົງແຮງດຽວນີ້ຮະ ແຕ່ກ່ອນ 100 ນີ້ຊິຕົກຢູ່ 2 ລ້ານ 20 2 ລ້ານ 2 ແສນ ດຽວນີ້ມີແຕ່ 2 ລ້ານ 9 ບໍ່ແມ່ນ 2 ລ້ານ 9 ມີແຕ່ລ້ານ 9 ດຽວນີ້ຮະ. ປາ ລົງເກືອບ 3 ແສນ 3 ແສນມັນລົດລົງອະ. ຖ້າເປັນເງິນບາດກໍຈັກລົງເທົ່າໃດເນາະ. ລົງ ບາດກໍລົງເບິດ ເຂົາວ່າເງິນຫຼຽນມັນລົງ ເຂົາເວົ້າ. ເອີ ແຮ່ງວ່າຈັກເງິນຫຼຽນ ລົງກໍລົງຕາມເພິ່ນແຫຼະ ລົງ ມັນລົງ ລົງແລ້ວ ລົງຢູ່ໂຕເລີຍ ບໍ່ຂຶ້ນ ບໍ່ຄືປີກາຍນີ້ເດ້ ປີກາຍນີ້ຂຶ້ນ 2 ລ້ານ 3 ປີກາຍນີ້. ມາຮອດມາເຖິງກະມາເອົາໄດເອົາຫຍັງ ເອົາຫຍັງມາແປງເພິ່ນກະ ມັນຍັງບໍ່ໄດ້ສຳເລັດເນາະ ກະດຽວມື້ອື່ນເຮົາຊິມາເບິ່ງໃໝ່ ແລ້ວກະບອກຊ່າງເພິ່ນແລ້ວວ່າເພິ່ນຊິມາສ້ອມໃຫ້ອີກ ເພິ່ນວ່າ. ໂດຍ ເອື້ອຍຂອບຄຸນ ຂອບຄຸນນຳບ່າວຫຼາຍໆເດີ ທີ່ນຳບ່າວເປັນສະພານບຸນ ສະພານເງິນ ສະພານຄຳໃຫ້ ກະຂໍໃຫ້ນຳບ່າວຢູ່ດີມີແຮງ ປາດຖະໜາສ່ຳໃດກໍຂໍໃຫ້ໄດ້ສ່ຳໃຈປາດຖະໜາເດີນຳບ່າວເດີ. ສາ ສາທຸຄືກັນ. ເຮົາກະ ໂອ້ ຊິເມືອຫາກິນເຂົ້າກ່ອນ ຫິວເຂົ້າຫຼາຍໆບັດນີ້. ໂດຍ. ຈ້າ ດຽວມາເບິ່ງໃໝ່ ດຽວມື້ໜ້າບອກຊ່າງເພິ່ນແລ້ວ ດຽວເພິ່ນມາ ເພິ່ນເວົ້າຊ່ວງບ່າຍຕອນແລງເພິ່ນຊິມາເບິ່ງໃຫ້ໃໝ່ອີກ ຊ່າງເພິ່ນກໍໄດ້. ໂອ້ ເລື່ອງໄຟເຮົາ ເພາະວ່າເຮົາກໍບໍ່ເຄີຍເຮັດເລື່ອງນີ້ເນາະ ເຮົາບໍ່ກ້າເຮັດແຫຼະ ມີແຕ່ໃຫ້ຊ່າງເພິ່ນມາເຮັດໃຫ້. ໂອ້ຍ ນຳເອົາ ເຊິ່ງຟັງເບິ່ງຫັ້ນແຫຼະ ຟັງເບິ່ງກ່ອນວ່າມັນຊິເປັນແນວໃດ. ໂດຍ. ເມືອແລ້ວເດີ ດາເດີ ສະບາຍດີ ສະບາຍດີ. ສະບາຍດີ. ໄປກ່ອນບາດນີ້ ມາກິນເຂົ້າກ່ອນເຮົາກ່ອນນະ ແດດກໍແດດແທ້. ໂອ້ໂຫ ພີ່ນ້ອງເອີຍ ສ່ຳນີ້ເດີ ດຽວມື້ໜ້າຊິມາເບິ່ງໃໝ່ ມາເບິ່ງວ່າມັນຊິເປັນແນວໃດເນາະ ໄດເພິ່ນກະ ມັນຍັງບໍ່ຮ້ອຍ. ໂທ້ ຖ້າມັນໄດ້ເສຍແລ້ວມັນຢາກຍາກເດ້ ໄດ ຖ້າມັນໄດ້ເສຍແລ້ວມັນຢາກສ້ອມຍາກໄດນີ້. ໂອ້ ເຜີໆໄດ້ຊື້ເຄື່ອງໃໝ່ ແຕ່ກໍເບິ່ງກ່ອນ ເບິ່ງວ່າມັນຊິສ້ອມໄດ້ສ່ຳໃດເນາະ. ດຽວເບິ່ງໄປເລື້ອຍໆ ພີ່ນ້ອງ ດຽວມື້ໜ້າຊິມາຫາເພິ່ນໃໝ່ ພີ່ນ້ອງ. ໂອ້ ເບິ່ງກິນເຂົ້າກ່ອນ ສະບາຍດີເດີ.